ນີ້ນະ ກະປິນ ນີ້ ນີ້ ເພາະວ່າມັນນ້ອຍ ເອົາບ່ວງຕັກເອົາໂລດນະ ລູກຊາຍກໍໂທຫາຢູ່ ເອົາສ່ຳນີ້ແຫຼະລູກ ອັນນີ້ບ້ານເຮົາກໍເອີ້ນວ່າສອງຊ້ອນ ພີ່ນ້ອງເອີຍ ໂອ້ ເຜັດເດ້ລຸງເອີຍ ຂ້ອຍກິນ ຂ້ອຍກັບ ຍັງກິນເຜັດແທ້ນີ້ເນາະ ລຸງລາວ ຍອມເລີຍລຸງ ເຜັດໄດ້ແຂງແຮງນະ ເຜັດອີ່ຫຼີຂ້ອຍ ອ່ະ ພີ່ນ້ອງ ຄຳແລກແຮງໝານ ໂອ້ຍ ຈະໄດ້ ເນາະ ຕັກຢູ່ລຸ່ມນຳມັນຕົ້ນ ເງົາ ຕ້ອງເປົ່າເດີ ສົດເດີ ມີໃບບັກຂຽບໜ້ອຍໜຶ່ງ ໃບບັກຂຽບນະຄືໃສ່ມັນນົວ ເອົາຂະໜົມໄຂ່ກັດ ເນາະ ໝັບ ຊິລອງຄືລຸງເພີ່ມກ່ອນ ເບິ່ງເດີລູກ ໂດຍ ເບິ່ງ ໂອ້ ສານເນາະ ປາດໂທ້ ດັງຕັບເວີ ຢູ່ໃກ້ໄດ້ຍິນແນ່ຂ້ອຍ ເຮີ້ຍ ໃສ່ບໍ່ຊຽງກ່ອນ ບໍ່ຊຽງກ່ອນ ເອົາຊຽງ ເອົາຊຽງແມ່ ໂອ້ ເນາະ ສຽງໄພເລາະດີເນາະ ເດີພີ່ນ້ອງເດີ ໂອ້ ແຊບ ພິກ ພິກ ໂອ້ ໂອ້ ສາມ ບ້ານບ່າວຈອຍຄຳຄົມນີ້ເນາະ ສະພານບຸນພີ່ນ້ອງເນາະ ກະບໍ່ມີຫຍັງຕອບບຸນແທນຄຸນພໍ່ຄືເກົ່າເນາະ ມີແຕ່ຄຳເວົ້າຄຳຈານີ້ແຫຼະພີ່ນ້ອງເອີຍເນາະ ກະຂໍໃຫ້ທາງພໍ່ເນາະ ຢູ່ທາງພຸ້ນກະຈົ່ງມີສຸຂະພາບຮ່າງກາຍແຂງແຮງເນາະ ກະສິ່ງຂອງທີ່ທານມາມື້ນີ້ກະຂໍໃຫ້ອີ່ມອົກອີ່ມໃຈເນາະ ອີ່ມຮ່າງກາຍທາງພໍ່ຢູ່ທາງພຸ້ນຄືກັນເດີພໍ່ເດີເນາະ ກະທານມາແລ້ວກະຢ່າບົກເປັນຫາດ ຢ່າຂາດເປັນວັງເດີເນາະ ຄິດສິ່ງຫຍັງ ຄິດສິ່ງໃດກະຂໍໃຫ້ສົມໃຈດັ່ງມະໂນນຶກເນາະ ພີ່ນ້ອງເອີຍເນາະ ກະພະລານາໄມຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນ ອາຍຸພໍ່ເພິ່ນກະ 60 70 ປີແລ້ວເນາະ ແຕ່ວ່າຍັງແຂງແຮງ ເພາະວ່າເພິ່ນມັກຮ້ອງເພງ ດີດຄີບອດເປັນເບິດທຸກແນວ ກ່ອນຊິລ່ຳລານີ້ກໍຊິໃຫ້ລຸງເຮີມເພິ່ນໂຊສີມືແບບລູກຄໍໜ້ອຍໜຶ່ງ ສະກິວ ເນາະ ສະກິວ ຜູ້ບ່າວເຖົ້າກັບສາວໄວທີນ ປີນອາຍຸລົງໄປຫາບໍ່ໄດ້ ນອກຈາກຕາຍແລ້ວໄປເກີດໃໝ່ ແຕ່ກ່ອນຕາຍ ຂໍໃຫ້ໄລ່ລັນລາລາ ເອົາຜູ້ເຖົ້າຄົນນີ້ໄປ ເກັບເອົາໄວ້ ໂອ້ຍ ຜິດສູດແລ້ວ ຕັ້ມກິນນີ້ນະ ຄິດວ່າບໍ່ມີແລ້ວເມື່ອກີ້ນີ້ ລາວຊອຍໄວ້ຄັກແນ່ແລ້ວ ເອົາ ພີ່ນ້ອງເອີຍເນາະ ກະຂອງກິນນີ້ກະຂຶ້ນຢູ່ກັບຜູ້ມັກເນາະ ຂອງມັກຂຶ້ນກັບຜູ້ຊອບ ວ່າຊັ້ນພີ່ນ້ອງເອີຍ ອັນນີ້ທີມງານເຮົາກະປຶກສາກັນແລ້ວວ່າ ເປັດນີ້ກະຫຼາຍຄົນກິນໄດ້ເນາະ ຫຼາຍຄົນເພິ່ນກະມັກ ວ່າຊັ້ນພີ່ນ້ອງເອີຍ ກະເລີຍຕົກລົງກັນເນາະ ມື້ນີ້ກະຖືວ່າ ຂ້ອຍບໍ່ທັນໄດ້ກິນແຕ່ຄຳເລີຍບໍ່ຈັນເລີຍ ໃຈເລີຍຂ້ອຍ ເນາະ ສຳເລັດ ບາດນີ້ພໍ່ນ້ອງໄຊເພິ່ນໂຊຝີມືຄືເກົ່າ ພີ່ນ້ອງເອີຍ ມື້ນີ້ເນາະ ທັກທາຍສະບາຍດີກັນອີກຮອບໜຶ່ງ ຄັບ ເປັນຫຍັງ ເທອອກກໍບໍ່ອອກ ແຂງແທ້ນີ້ ເທອອກກໍບໍ່ອອກວ່າ ແກງໄປເລີຍກໍໄດ້ຕິ ໂອ້ໂຫ ຄັກອີ່ຫຼີນີ້ພີ່ນ້ອງເອີຍ ເຮັດຢູ່ ຢ່າເຮັດເຫ່ຍເດ້ໝູເດ້ ເອົາ ຫຼາຍຄູ່ຫຼາຍຄົນບໍ່ຮູ້ເນາະ ເພິ່ນຄອມເມັນມາວ່າ ອັນຫຍັງຄືເລືອດແປງ ວ່າຊັ້ນເນາະ ເລືອດດິບ ເລືອດແປງ ເລືອດແປງຄືຊີ້ນ ໃຫ້ເສຍອະທິບາຍ ເອົ້າ ຖ້າວ່າອັນທາງໄທນີ້ເພິ່ນເອີ້ນວ່າອີ່ຫຼ້າຕາຍຄືນ ຮະ ຮະ ອີ່ຫຼ້າຕາຍຄືນ ຄືວ່າຈັ່ງຊັ້ນ ເອົ້າ ສຸກດິບ ມັນກໍຕາຍຄືນ ແມ່ນມີອີ່ຫຼີບໍ່ ທາງໄທເພິ່ນເອີ້ນອີ່ຫຼີບໍ່ ຄືນຂ້ອຍໄປສັ່ງລາບ ໝູແມ່ນບໍ່ຈັນເອີຍ ອີ່ຫຼ້າຕາຍຄືນ ເພາະວ່າຂ້ອຍໄປສັ່ງລາບ ອັນວ່າ ອັນຊີ້ນນີ້ເພິ່ນຂົ້ວເລີຍແລ້ວກະ ເອົາເລືອດຖອກປັບລົງໄປ ໃສ່ຖົງຮຽບຮ້ອຍ ເພິ່ນເອີ້ນອີ່ຫຼ້າຕາຍຄືນ ຊີ້ນສຸກແລ້ວກໍຖອກເລືອດໃສ່ເນາະ ຊີ້ນໃຫ້ຕາຍແລ້ວ ຖອກເລືອດສົດໃສ່ຄືນບັດນີ້ ຄືນ ໂອ້ ອັນນີ້ຄືກັນ ອັນນີ້ຄືກັນເນາະ ຊີ້ນນີ້ສຸກແລ້ວ ເພິ່ນ ອີ່ຫຼ້າເປັດຕາຍຄືນ ໂອ້ຍ ຊິປະມານນັ້ນ ເອົ້າ ພີ່ນ້ອງເອີຍ ມັນດິບແຕ່ເລືອດຢ່າງດຽວ ນອກນັ້ນສຸກເບິດເນາະ ໃຊ່ລະ ອ່ະເນາະ ໄດ້ເວລາບາດນີ້ພີ່ນ້ອງເອີຍເນາະ ໃສອັນບ່າວຊຽງມາແລ້ວບໍ່ພີ່ນ້ອງເອີຍ ອ່ະ ເອີຍ ບາງຊຽງ ບໍ່ ຊຽງນີ້ຕົວລະຄອນເອກເດ້ນີ້ພີ່ນ້ອງເອີຍເນາະ ຊຽງຕາຍແລ້ວ. ບໍ່ໄດ້ນັ່ງໂຕະເດ້ເນາະ ຢືນກິນເນາະ. ເຮົາເຮັດນັ່ງເຈືອກວ່າເຮີ້ຍ ເວົ້າເນາະ. ນັ່ງໂຕະບໍ່ໄດ້ ມັນໄກ. ນັ່ງບໍ່ໄດ້ ຢືນເອົາແບບນີ້ເນາະ. ບໍ່ ສູດໄປ ສູດກະໂຕກໄປທາງນັ້ນ ໃຫ້ຜູ້ນັ້ນນັ່ງທາງນີ້ ທາງນີ້ນັ່ງເທິງເນາະ. ບໍ່ທັນຄືເກົ່າ ບໍ່ທັນຄືເກົ່າ ບໍ່ໄດ້. ຮະ? ບໍ່ທັນຄືເກົ່າອະ ໄດ້. ມັນກໍແບບທະຫານແລ້ວນະນີ້ ສູດທະຫານໄດ້ນີ້ນະ ທະຫານນີ້. ພໍດີແຫຼະຊະເນາະ ອັນວ່າຍ້ອນຍຸກທະຫານເກົ່າໃຫ້ພໍ່ເພິ່ນເບິ່ງເນາະ. ເອົາເຄັ່ງຂົມບໍ່? ເອີ ເອົາໄປໄໝເຮີ້ຍ ຕິກ ເອົາ ໄປລ້າງກ່ອນເດີ ລ້າງ ລ້າງນະ. ລ້າງແລ້ວ ລ້າງແລ້ວ ລ້າງແລ້ວເຖີ ຂໍລ້າງກັນເຖີ. ໂອ້ ໝໍນີ້ ເນາະ ເຂົາລ້າງແລ້ວກໍໄດ້ ລ້າງແລ້ວ ລ້າງແລ້ວ. ຜັດກັນເດີ. ໂອ້ ໃສ່ໝາກເຜັດເຮົາ ໃສ່ ບັກນາວກໍ ໄດ້ ເອົາພິກນີ້ໄປລ້າງນີ້. ຮະ ບໍ່ ໃສ່ນີ້. ນະ ລອງເບິ່ງພີ່ນ້ອງເອີຍເນາະ. ມາ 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 ເຂົ້າມາລອງ. ນາວ ເບິ່ງດີເນາະ. ອ່າ ເຊີນ ເຊີນ ເຊີນ. ກິນແບບໃດບາດນີ້ເນາະ ເພິ່ນຍັງບໍ່ຮູ້ເນາະ. ກິນໃຫ້ເພິ່ນເບິ່ງແດ່. ລອງກິນໃຫ້ທັງ ແຕ່ວ່າພໍ່ລຸງເພິ່ນນີ້ໜ້າຊິເຄີຍກິນຢູ່ ເພາະວ່າເພິ່ນກະເປັນຄົນລາວເຮົານີ້ພີ່ນ້ອງເອີຍ ເພິ່ນເຄີຍ ພີ່ນ້ອງ ມັນແຂງ ເຮົາຕ້ອງເຈາະ ເຈາະ ເຈາະກ່ອນ ເຈາະ ຕັກໃຫຍ່ຂຶ້ນແບບນີ້. ມາ ມາ ຖ້າແບບນີ້ເນາະ. ມາລົງມາ ມາລົງມາ. ເອົາໝາກນາວເນາະ. ໃຫ້ບໍ່ຊຽງເອົານີ້ ກິນໄດ້ບໍ່ ກິນດິບບໍ່? ເພິ່ນສາທິດໃຫ້ພີ່ນ້ອງເບິ່ງກ່ອນ ຄັກກ່ອນ. ນາວ ໝາກນາວນີ້ບໍ່ຢາກມີນ້ຳເນາະ. ແມ່ນ ນີ້ ບີບນ້ຳໃສ່ຊື່ນີ້. ເອົາຕົວນີ້ ເອົາໃສ່ປາກ. ກິນເລືອດພີ່ນ້ອງ ອີ່ຫຼ້າຕາຍຄືນນີ້ນະ. ຂໍອະນຸຍາດເດີພີ່ນ້ອງເດີ. ຝັ່ງໄທເພິ່ນເອີ້ນ ອັນ ອີ່ຫຼ້າຕາຍຄືນເນາະ. ນີ້ ແຕ່ວ່າຕົ້ມເດີ ເຮົາມີຕົ້ມເດີ ນ້ອງໄຊເພິ່ນໃຫ້ເພິ່ນກິນ ໃຫ້ຕົ້ມເອົາ ແບ່ງໃຫ້ນ້ອງໄຊຕົ້ມເອົາ ພີ່ນ້ອງ. ພໍ່ຈັນ ຂໍອະນຸຍາດເດີພີ່ເດີ. ລອງ ມັນຊົມກັນເນາະ. ລອງໃຫ້ພໍ່ເພິ່ນເບິ່ງແດ່ເນາະ ພໍ່ເພິ່ນຢາກເບິ່ງ ພີ່ນ້ອງເອີຍ. ພິກກັບເຈົ້າຄືຂອງໝົດແລ້ວບໍ່ລຸງ? ນີ້ໆ ເອົາເລີຍ ເອົາກິນສາມໝາກກໍເຖາະ. ບໍ່ໄດ້ ບັກພິກອັນນີ້ມັນເຜັດເດ້ລຸງເອີຍ. ບໍ່ເຜັດ. ເອົານີ້ເຂົ້າໄປ. ຮຶບ ໝົດແລ້ວບໍ່ລຸງ? ໂອ້ ຄັກໆໆ ຕົວມັນ ເປັນຈັ່ງໃດ? ເອົາມະນາວໃສ່ບໍ່? ເພາະບັກພິກບໍ່ຄ່ອຍເຜັດປານໃດບໍ່? ບໍ່. ບໍ່ເຜັດຈັ່ງໃດກໍກັດ. ພີ່ນ້ອງເອີຍເນາະ. ແນວນີ້ໄດ໋ພີ່ນ້ອງ. ພໍ່ຈັນ. ໝາກສ່ຳໂປ້ມືນີ້ພີ່ນ້ອງເອີຍ. ໂອ້ຍເນາະ ນີ້ ຍັງກໍຊິບໍ່ຫັກບໍ່ພີ່ນ້ອງນີ້. ເດີ ມາເບິ່ງພີ່ນີ້ ມັນສອງ ເດີ ເດີ ຮຶບ ປາໂທ້ ເນາະ ອະລ່ອຍທາງປາກ ລຳບາກທາງຖ່າຍແລ້ວພີ່ນ້ອງເອີຍ ເພິ່ນວ່າເນາະ. ນີ້ ມາເດີພີ່ນ້ອງ ກິນເຂົ້າແລງນຳກັນເນາະ. ພໍ່ລຸງຄຳສິງ ພີ່ນ້ອງເອີຍເນາະ ມາເດີພໍ່ເອີຍເນາະ ກິນເຂົ້າເນາະ ກິນອ້າງ ຕົ້ມນະ ກິນອ້າງ. ພໍ່ຈັນ ຮະ ຕົ້ມຄັກອີ່ຫຼີ ແຊບອີ່ຫຼີ. ແຊບບໍ່? ມາ ລອງເບິ່ງ. ໂອ້ຍ ໂອ້ຍ ພີ່ນ້ອງ. ບໍ່ໄດ້ ມັນວ່າຜູ້ເຖົ້າເພິ່ນເວົ້າວ່າ ຜູ້ເຖົ້າມັກຄືຫຍັງນີ້ໄດ໋. ກິນເຂົ້າເຢັນເນາະ ນ້ຳຕົກ. ພີ່ນ້ອງເອີຍເນາະ ເອົາ ແລ້ວ ທັກທາຍສະບາຍດີເດີເນາະ. ຕໍ່ຈາກ EP ກ່ອນພີ່ນ້ອງເອີຍເນາະ ກະຄລິບນີ້ມາກິນບາດນີ້ພີ່ນ້ອງເອີຍເນາະ. ອັນນີ້ກະເປັນປັດຈິດປັດໄຈຈາກພໍ່ຄຳສິງເພິ່ນເນາະ. ເດີ ຕົ້ນລຸ່ມເດີ. ກຳລັງຊື້ເປັດພີ່ນ້ອງ ເປັນຈຸດປະສົງເພິ່ນພີ່ນ້ອງເນາະ. ເອົາມາ ເອົາມາໃຫ້ຂ້ອຍເບິ່ງ. ສະຫຼຸບແລ້ວທີມເຮົານີ້ກິນເບິດເນາະ ເປັດເນາະ ກິນເບິດ ກິນເບິດພີ່ນ້ອງເອີຍ. ອັນນີ້ເອົາໄວ້ຟັງສຽງ. ເຊັ່ນວ່ານັ້ນນະ ເອົາມາໃຫ້ຂ້ອຍເດີ. ເອົາ ສ່ຳໃດ ກະປີ້ນະ ກະປີ້ນະ ວ່າຈະເອົາແບບ ນີ້ໆ ເພາະວ່າມັນນ້ອຍ ໂທຫາ ເອົາບ່ວງຕັກເອົາໂລດນະ. ລູກຊາຍກໍໂທຫາຢູ່. ເອົາ ສ່ຳນີ້ແຫຼະລູກ. ອັນນີ້ບ້ານເຮົາກໍເອີ້ນວ່າສອງຊ້ອນພີ່ນ້ອງເອີຍ. ໂອ້ ເຜັດເດ້ລຸງເອີຍ ຂ້ອຍກິນ ຂ້ອຍກັດ ມັນ ຍັງນີ້ກິນເຜັດແທ້ນີ້ເນາະ. ລຸງລາວ ຍອມເລີຍລຸງ. ເຜັດໄດ້ແຂງແຮງນະ ເຜັດອີ່ຫຼີຂ້ອຍ. ອ່ະ ພີ່ນ້ອງ ຄຳແລກແຮງມັນ ໂອ້ຍ ກະໄດ້ ເນາະ. ຕັກຢູ່ລຸ່ມນຳມັນຕົ້ນ. ນາວບີບໃສ່ເພີ່ມເອົານີ້ເນາະ. ມີແຕ່ຄວາມປ່ຽວ ບີບນາວໃສ່. ແຊບ ແຊບ ແຊບ. ແຊບ ຂົມມັນນະ. ກັບເຂົ້າພີ່ນ້ອງ. ແຂງຂົມເລີຍ ແຂງຂົມເນາະ. ມັກແທ້ນີ້ພີ່ນ້ອງເອີຍ ຂອງມັກ ຂອງມັກປະຈຳຢູ່ເນາະ ກິນໄດ້ ກິນໄດ້ດີເດ້. ໝາກຖົ່ວມາຫັ້ນນະ ມັນມັກ. ຫົບໄປພຸ້ນ. ໄດ້ຢູ່. ນີ້ຝີມືຂອງອັນພໍ່ນ້ອງໄຊເພິ່ນ ພີ່ນ້ອງເອີຍເນາະ. ແຊບ ແຊບ ໂອ້ ແຊບ ແຊບ ໂອເຄ ໂອເຄ ແຊບ ແອມ ແຕ່ວ່າຍັງຢາກອັນນັ້ນໜ້ອຍໜຶ່ງ ອ່ອນໆຢູ່ ແຕ່ຖືກຕ້ອງແລ້ວແຫຼະເນາະ ບໍ່ຕ້ອງເອົາຈັດໆໄປ. ຂະຫຍັບຂຶ້ນມາ ຂ້ອຍເປັນຄົນກິນເຄັມກວ່າມັນ. ເຈົ້າຊີມບໍ່ຕົ້ມອະ? ຊິມາກໍເຕະ ແຊບ ຊິມາກໍເຕະ ແຊບ ແຊບ ຜ່ານ. ກະປິນີ້ຕ້ອງໂຕໜຶ່ງອະເນາະ ໂຕແລ້ວນະ ປີຫວຽດເນາະ ໂຕແດງໆນະ. ນັ້ນຂ້ອຍເອົາໄປໂຮງງານບ້ານນ້ອງກໍມີພຸ້ນ. ປາຢູ່ພຸ້ນເລີຍ. ໂດຍ ມາໂດຍ ເດືອດພີ່ນ້ອງເອີຍ ຖ້າວ່າຜູ້ບໍ່ເຄີຍກິນເພິ່ນວ່ານະ. ຂໍໂທດຂໍອະໄພເດີເນາະ ຜູ້ເພິ່ນບໍ່ກິນເປັດເນາະ. ອັນນີ້ມັນເປັນອາຫານປະເພນີບ້ານໃຜບ້ານມັນເນາະ. ບ້ານເຮົາເອີ້ນເລືອດແປງເປັດເນາະ ແຕ່ຝັ່ງໄທນີ້ຊິເອີ້ນອີຫຼ້ານ້ອຍຕາຍຄືນບໍ? ຂ້ອຍເວົ້າໄປຊື່ ເອົ້າ ແມ່ນນີ້ບໍ່ລຸງ? ເລືອດແປງເລືອດ ຕົວເລືອດເອີ້ນເນາະ ເອີ້ນຊົກເລັກ ຊົກເລັກ ຊົກເລັກນັ້ນນະ. ບໍ່ ຊົກເລັກກັບຊົກເລັກ ອັນນີ້ເຂົາເອີ້ນເລືອດແປງ ເລືອດແປງ. ອີຫຼ້າຕາຍຄືນນີ້ຄືບ່າວບຸນລາວໄປສັ່ງລາບ. ນີ້ໆ ພີ່ນ້ອງເອີຍ ໂຕສຸກ ອັນນີ້ເປັນໂຕຂົ້ວ ອັນນີ້ ໃຊ່ນີ້ມີຫຍັງແດ່ເບິ່ງ? ຮະ ອັນໃດ? ເມນູນີ້ ຕະໄຄຊອຍ ຕະໄຄຊອຍ ແລ້ວກະຖົ່ວດິນຂົ້ວ ຜັກເສີມ ຜັກບົ່ວ ຜັກຫອມນີ້ແຫຼະ ແລ້ວກະເອົາໃບຊີ້ນເປັດໄປລວກ ແລ້ວກະເອົາອັນວ່ານ້ຳປາປະສົມເລືອດເປັດ 1 ຕໍ່ 3 ຫຼືວ່າ 1 ຕໍ່ 5 ແລ້ວແຕ່ເປັດໂຕນ້ອຍໂຕໃຫຍ່. ແມ່ນບໍ່ພໍ່ນ້ອງໄຊ? ເຈົ້າໃຫ້ຈັກ ອັນນີ້ 5 ຕໍ່ 8 5 8 ເນາະ 5 8 ມັນເອີ້ນ 5 8 ເປັດໃຫຍ່ ເປັດໃຫຍ່ 5 8 ເປັດໃຫຍ່. ເຮົາບໍ່ຖືກສູດນີ້ເລືອດບໍ່ກ້າມ ບໍ່ກ້າມ ຄືວ່າບໍ່ແມ່ນເລືອດແປງເດ້. ໂດຍ ໂດຍ ລາບເລືອດ ລາບເລືອດນັ້ນນະ. ຕ້ອງໃຫ້ເລືອດກ້າມ. ຕ້ອງໃສ່ກະໂຕກແບບນີ້ເລີຍເນາະ. ເຈົ້າເຄີຍກິນແຊບປານນີ້ເນາະ. ໜ້າຊື້ມາໃຫ້ກິນເລີຍເນາະ. ຢອກ ແຊບ ແຊບ. ເຮີ້ຍ ມີດມາປາກນາວເລີຍ. ອໍ ອັນມັນຄ່ອຍເນາະ ຄ່ອຍມາທາງນີ້ ຄ່ອຍໄປ ເລືອດໄປພຸ້ນເບິດ. ສຸກເດີພີ່ນ້ອງ ສຸກເດີເນາະ. ໄປແລ້ວ ບໍ່ແມ່ນດິບເດີ ສຸກ. ເລືອດນະ ນ້ຳອຸ່ນ ມັນສີແດງຊື່. ນ້ຳຕົ້ມ. ໂອ້ຍ ມັກກິນຄືແບບນີ້ ແຕ່ວ່າທໍລະມານທ້ອງນະ. ກິນແລ້ວມັນກະເພາະບໍ່ດີ. ແມ່ນ ທຳໄມທ້ອງບໍ່ດີອະ? ແມ່ນ ອັນນີ້ ໃຜທ້ອງບໍ່ດີກິນ. ຂໍອະນຸຍາດ ປະມານບ່າຍ 2 ໂມງນີ້ຂ້ອຍລຸກແລ້ວ. ຂ້ອຍ ກິນເທົ່ານີ້ນະ. ຂ້ອຍບອກດີ ຂ້ອຍບໍ່ເປັນຫຍັງຂ້ອຍນະ. ມາ ທາງເພີ່ມຊ່າງເຮັດແທ້. ໂອ້ ເຮັດ ເຮັດ. ໂອ້ ບ່າວນີ້ລາວກິນເຜັດນະ. ມັກໃຫຍ່ເອີ. ລຸງເພີ່ມລາວກິນເຜັດນະ. ອໍ ກັບເຂົ້າໜ້ອຍໜຶ່ງກິນນີ້ພີ່ນ້ອງເອີຍ. ກັບບັກພິກສ່ຳກັບບັກຖົ່ວບໍ່? ເນາະ. ບໍ່ໃຫ້ກິນນະ. ເບິດແລ້ວ ລາວກິນຜູ້ດຽວລາວ. ໂອ້ ເສຍດາຍເລີຍຂ້ອຍ. ເນາະ. ຍັງບໍ່ໄດ້ກິນນຳຈັກ. ເນາະ ເນາະ. ຂ້ອຍເປັນຫຍັງເດ້ ໂອ້ ຂ້ອຍກັດສ່ຳນີ້ຂ້ອຍແກງຊິມເລີຍ ຂ້ອຍເອົາມາກິນເປັນປາມັນບໍ່. ເຜັດ ເຜັດ. ກິນບໍ່? ກິນ ກິນ ຍັງຢູ່ ຍັງຢູ່. ເຜັດກິນລຸງເອີຍ. ເນາະ ເຮົາຫວານເບິດແລ້ວ. ໂອ້ຍ ຂໍໂທດແກ້ວ. ເອົາກິນເນາະ ບໍ່ເຊັງເນາະ ກິນຈົນວ່າ ຕົ້ມນີ້ໄດ້ເດືອດຄັກວະ ຄັກ ຕົ້ມແຊບ. ຕັກນ້ຳໃສ່ກ່ອນ. ເພິ່ນໄປຫ້າມບໍ່? ໝາກນາວ. ເຮັດໄວ້ ໄວ້. ທາງອີສານເຮົາເອີ້ນແບບແປງກັນມາເນາະ ອີສານ ຄືກັນ ກັນ ແປງ ແມ່ນໆໆ ແປງ. ຄັນວ່າໃຜຕົ້ມບໍ່ແຊບມື້ນີ້ນະ ໄປຫາໝໍແລ້ວບືນເດີ. ລີ້ນບໍ່ໄດ້ເລື່ອງລະ ຕົກອະ ລີ້ນບໍ່ໄດ້ລົດຊາດລະຕິ ລີ້ນບໍ່ໄດ້ລົດຊາດລະ. ຂັ້ນຕອນ ໂດຍ ຊຸບກະແຊບໄດ້ບໍ່ຈານເດ້. ສ່ບັກນາວນະ. ເອົາ ສົດໃຫ້ເພິ່ນເບິ່ງທີລະຄົນ ທີລະຄົນເບິ່ງດູ. ເອົາດູ ບັກເປົາເດີ ສົດເລີຍ. ມີໃບບັກຂຽບໜ້ອຍໜຶ່ງ. ແມ່ນ ໃບບັກຂຽບນະຄືໃສ່ມັນນົວ. ເອົາ ໃສ່ກັດ ເນາະ. ໝັບ ຊິລອງຄືລຸງເພີ່ມກ່ອນ. ເບິ່ງເດີລູກ. ໂດຍ ເບິ່ງ. ໂອ້ ສານເນາະ. ປາດໂທ້. ດັງຕັບເນາະ. ໂອ້ ໃກ້ໄດ້ຍິນແນ່ຂ້ອຍ. ເຮີ້ຍ ໃສ່ບໍ່ຊຽງກ່ອນ ບໍ່ຊຽງກ່ອນ. ເອົາຊຽງ ເອົາຊຽງ ແມ່. ໂອ້ ເນາະ ສຽງໄພເລາະດີເນາະ. ເດີພີ່ນ້ອງເດີ. ໂອ້ ແຊບ ພິກ ພິກ ໂອ້ ໂອ້ ສາມ ບ້ານບ່າວຈອຍຄຳຄົມນີ້ເນາະ. ເອີ ສັດອອກເລີຍ ເນາະ. ບ່າວຈອຍຄຳຄົມລາວເວົ້າແນວໃດເຮີ້ຍ? ອ້າວ ບ່າວຈອຍຄຳຄົມລາວກິນໝາກເຜັດ ຊ່ຳກິນໝາກຖົ່ວລາວວ່າ. ວ່າລາວເພິ່ນ ມື້ລະ 3-4 ໂລເຮັດມື້ນະ. ໂອ້ 3-4 ໂລ. ເອີ 3-4 ໝາກ ກໍໝາກຄຳ. ເອີ 3-4 ໂລຕິ. ອາຈານບັດນີ້ ອາຈານນີ້ ອາຈານຮຽບຮ້ອຍແລ້ວ. ຄືຜູ້ຍິງເນາະ. ດີເດ້ ເຈົ້າຊຸມເຈົ້າວ່າບໍ່ ລາວຄືຜູ້ຍິງ. ລາວເປັນຜູ້ຍິງງາມເທົ່າເນາະ. ແມ່ນ. ເອີ ແບບເກົາຫຼີ ແຕ່ວ່າແບບສະໄຕລາວແບບວ່າແບບຄ້າຍໆແບບ ຖ້າວ່າເປັນຜູ້ສາວຊ່ອງກໍຄືນະ. ຖ້າເປັນຜູ້ຊາຍໄດ້ຊະ ຊິຄືຫຍັງ? ຄືເກ. ໂທດອາຈານເວົ້າອີ່ຫຼີ. ບໍ່ ອັນນີ້ເວົ້າອີ່ຫຼີ ເວົ້າບຸກຄະລິກລາວ. ບໍ່ ຄັນບໍ່ຮູ້ຈັກນີ້ ບໍ່ ມີແຕ່ລາວຜິວເຂັ້ມເນາະ. ແມ່ນ ຜິວຂາວນີ້ແມ່ນເລີຍ. ແມ່ນ ແມ່ນ. ບໍ່ ຄັນນອນນຳກັນກໍຕ້ອງລະວັງນະ ຢ້ານເດ້. ອັນນີ້ບໍ່ໄດ້ວ່າຂອງລາວ ພຽງແຕ່ວ່າເຮົາເບິ່ງລາວແຫຼະ ຫຼັກການກິນການຫຍັງລາວຫັ້ນນະ ເນາະ ມັນຄ້າຍໆກັບແບບ ຜູ້ຍິງເນາະ ໃຊ່ ຜູ້ຍິງເນາະ ແບບກິນແບບຖະໜອມ ກິນແບບວ່າ ແບບພິຖີພິຖະໜອມຫັ້ນນະ ບໍ່ຈຸໂລກຈັກລາກ. ຄືບ່າວເຫີມເນາະ. ເຮົາກໍກິນແບບນີ້ ເຮັດໄດ້ເກີດເນາະ. ກິນແບບ ແມ່ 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 ບາດນີ້ ຢ້ານທົນຄວາມກິນຂອງລູກບໍ່ໄຫວ. ລາວເປັນໂລກ. ຈັກ ເຂົ້າເບິດແລ້ວບໍ່? ຍັງ ຍັງ ຍັງ. ເອົາບໍ່? ຫາຈົກມາຢູ່. ໂອ້ ບໍ່ໄດ້ໜຶ້ງເຂົ້າເລີຍມື້ນີ້ພີ່ນ້ອງ. ກິນເຂົ້າເຢັນມື້ນີ້ ເຂົ້າເຢັນ. ເອັນແຂງ ເມຍມັກຄືຫຍັງນີ້? ແມ່ນບໍ່? ເອັນແຂງບໍ່? ໂດຍ ຍິນເພິ່ນເວົ້າແບບນັ້ນນະ ແຕ່ເກົ່າເນາະ. ບໍ່ກ່ຽວ ເພິ່ນເວົ້າຂີ້ຄ້ານ. ເຮົາກິນເຂົ້າໜຽວເນາະ ມັນກິນແລ້ວມີແຕ່ຢາກນອນ. ບໍ່ກິນ ເຮົາກິນໃຫ້ເບິ່ງຍາວໆເລີຍມື້ນີ້ພີ່ນ້ອງເອີຍ. ແຕ່ເກົ່າເຮົາເຮັດຢູ່ເຮັດກິນແຕ່ເຮົາມີແຕ່ໂຈະໄວ້ເນາະ. ມື້ນີ້ຍໍຕັ້ງແຕ່ຍໍອອກມາບໍ່ໄດ້ສະຕັອກເລີຍພີ່ນ້ອງເອີຍເນາະ. ແລ້ວກໍຊິບໍ່ຕັດອີກຄລິບນີ້. ໃຫ້ພໍ່ເພິ່ນເບິ່ງ. ຕັກນ້ຳກ່ອນເດີ. ເອີ ຕົ້ມໄໝ? ລະວັງເດ້ ເດືອດເດ້ ເດືອດ ເດ້. ໄປອີກແລ້ວຊ່ອງຂ້ອຍ. ຮອບສາມບໍ່? ໄປຕັດກັບບັດນີ້ແລ້ວບໍ່? ຈັກກັບບັດນີ້ແລ້ວບັດ. ອັນໂຕເດືອດນີ້ອັນຕະລາຍພີ່ນ້ອງ ກັບຊ່ອງຢູທູບ. ເບີໄວ້ເອົາ ເບີເອົາ ເບີບັງເດືອດ. ສຳລອງໄປກ່ອນ. ແມ່ນ ເບີເອົາ. ບໍ່ໄດ້ຢູ່ທຳນີ້ນະ. ໄດ້ຢູ່ ໄດ້ຢູ່. ຈະວ່າໄດ້ເລີຍ. ເອົາ ຂ້ອຍຊິຕັດອອກຢູ່. ເປັນຕາຢ້ານຊ່ຳບັດນີ້. ມັນເຈັບກິນ ເປັນປາກລຳຄໍເນາະ. ເອີ ຍັງກິນເຈຍຢູ່ເນາະ. ອ່ະ ພີ່ນ້ອງເອີຍ ອ່ະ ມັນກະປະມານນີ້ເນາະ. ປະມານນີ້ແຫຼະ. ປະມານນີ້. ກິນກະສຸດແຕ່ຊ່ຳຊິກິນ ທີມງານເຮົາກະ ມາເພີ່ມຊຸດເພີ່ມແລ້ວ. ໂດຍ. ເປັດມັນກະໃຫຍ່ເນາະ ໃຫຍ່ສຸດ. ເອົາໄວ້ ມາແຄ່ຂົມເອົາ. ໄດ້ແລ້ວ. ຖ້າມັກ ແຊບພີ່ນ້ອງເອີຍ. ເຮົາບໍ່ມັກ. ຂ້ອຍກິນຢູ່ ກິນເຂົ້າແລ້ວ. ໄດ້ຢູ່. ກິນກັບແຈ່ວກົບແຈ່ວຂຽດວ່າ ແມ່ນ ໄດ້. ມັນແຂງ ມັນໄດ້ກໍຄືກັນ ມັນຄືຄິວ ໄດ້ນີ້ດີ. ຕະກີ້ກໍບໍ່ເຄີຍກິນ ແມ່ຕູ້ພາກິນ. ແກ້ໄອເລີຍ. ຄັບເນາະ. ເອົາ ເບິ່ງເວລາ ເວລາເຮົາຢູ່ບາດນີ້ພີ່ນ້ອງເອີຍ. 17 ນາທີ. ເນາະ. ໂຈະເນາະ. ເອີ ກະຊິປະມານນັ້ນແຫຼະພີ່ນ້ອງເອີຍເນາະ. ມັນບໍ່ໄຫວແລ້ວນີ້. ເອົາ ບໍ່ໄດ້ ມັນຢາກກິນນ້ຳໄດ້ບໍ່ຈັນເດ້. ຖອຍລົງອີກໜ້ອຍໜຶ່ງສະບາດນີ້ພີ່ນ້ອງເອີຍເນາະ. ຖອຍລົງອີກໜ້ອຍໜຶ່ງ ພາກັນມາຂອບມົກຂອບໃຈທາງພໍ່ເພິ່ນກ່ອນບາດນີ້ພີ່ນ້ອງເອີຍເນາະ. ສຳລັບເນາະ ອາຫານແຊບໆ ມື້ນີ້ພີ່ນ້ອງເອີຍເນາະ ເປັນ ຖືວ່າເປັນມື້ທີ່ພິເສດເນາະ ມື້ນີ້ສຳລັບທີມງານຂອງພວກເຮົາ ແຕ່ວ່າຢູ່ກັນບໍ່ຄົບຊ້ຳພີ່ນ້ອງເອີຍເນາະ. ແຕ່ກະພຸ້ນແຫຼະ ໂອກາດໜ້າເນາະ ໂອກາດໜ້າພາບໃໝ່ຈັ່ງລວມກຸ່ມກັນໃໝ່ ມີແຕ່ໜຶ່ງ ສອງ ສາມ ສີ່ ຫ້າ ຫົກຄົນທີມງານເຮົາ ແລ້ວກະມີແຂກບໍ່ໄດ້ຮັບເຊີນມື້ນີ້ພີ່ນ້ອງເອີຍ. ແຂກພິເສດ. ເອົາ ເພິ່ນມາແຕ່ວຽກເນາະ ເຮັດໄດ້ຊັ້ນ ລາວມາແຕ່ວຽກກໍເລີຍ ມາແບບບໍ່ໄດ້ຕັ້ງໂຕເນາະ. ແມ່ນ ບໍ່ໄດ້ນັດບໍ່ໄດ້ໝາຍ. ໂດຍ. ແລ້ວກໍ ບໍ່ ແຕ່ວ່າຈັ່ງໃດກໍຊິໂທຫາລາວຢູ່ແຫຼະ. ແມ່ນ ກໍຕັ້ງໃຈຊິໂທຫາລາວຢູ່ ເພາະວ່າບໍ່ມີຄົນເຮັດເປັນ. ມີແຕ່ລາວເນາະ. ລຸງເຮີມກໍຜ່ານໂຕນີ້ລາວບໍ່ໄດ້ແລ້ວວ່າ. ບໍ່ໄດ້ ຂ້ອຍຍອມ ຍອມ ບໍ່ຍາວຢູ່ ຫຼືວ່ານ້ອງນິວຢູ່ກໍໄດ້ຢູ່. ໂຕນີ້ນະ ແຕ່ ວ່າເໝາະເຈາະເລີຍ ລາວກໍຂີ່ລົດແວ່ມາຫຼິ້ນ ກໍເລີຍດຶງຄໍລາວເຂົ້າມາເລີຍພີ່ນ້ອງ. ໂອ້ຍ ລາວວ່າກໍກະວ່າຊິຮອດເຮືອນຢູ່ລາວວ່າເນາະ. ກະໄດ້ກິນນຳກັນອີ່ມໜຳສຳລານເນາະ. ໂດຍ ເກືອບບໍ່ເບິດເດ້ພີ່ນ້ອງເອີຍນີ້ ຍັງຕົ້ມຍັງນ້ຳໝໍ້ອີກເນາະ. ໄດ້ ຍັງໄດ້ຕົ້ມ. ກະພໍ່ເພິ່ນກະລ້ຽງເບຍອີກເນາະ ແຕ່ວ່າເບຍກະອັນມີຢູ່ພີ່ນ້ອງ ເອົາມາເລັກໆນ້ອຍໆເນາະ ເພາະວ່າຫຼາຍຄົນກະເພິ່ນກະບໍ່ກິນເນາະ. ຄືອາຈານກະບໍ່ໄດ້ກິນນີ້ພີ່ນ້ອງ ບ່າວຊຽງກະເລັກໆນ້ອຍໆເນາະ. ນ້ອຍບໍ່ປານໃດດອກ. ແຕ່ຂ້າວ ທາງລຸງເຮີມກະຮູ້ສຶກວ່າຢາກລົດໆ ລາວວ່າພີ່ນ້ອງເອີຍ ມີແຕ່ຄົນທ້ວງວ່າລາວອ້ວນເນາະ ມີແຕ່ວ່າບຸນຜູ້ດຽວ ແມ່ນບໍ່? ຂ້ອຍກິນຜູ້ດຽວ ບໍ່ ຂ້ອຍກໍໄດ້ຢູ່ ຂ້ອຍກໍໄດ້ຢູ່. ເອົາກິນນຳກັນນະພີ່ນ້ອງເອີຍເນາະ ພໍ່ເພິ່ນລ້ຽງ ພໍ່ເພິ່ນຈຸດປະສົງເພິ່ນພີ່ນ້ອງເອີຍເນາະ. ມີທັງເບຍເພິ່ນນະເນາະ ລ້ຽງທີມງານເດີວ່າຊັ້ນພີ່ນ້ອງເອີຍເນາະ. ຂອບມຸກຂອບໃຈຫຼາຍໆ ບໍ່ມີຫຍັງຕອບແທນພີ່ນ້ອງເອີຍ ທາງລູກໆກັນເນາະ ມີແຕ່ຝາກຂອບມຸກຂອບໃຈທາງຊື່ເພິ່ນເດ້ ຊື່ພໍ່ຄຳສິງເດີເນາະ ຊື່ສຽງຮຽງນາມເພິ່ນພີ່ນ້ອງເອີຍ. ເດີ ພໍ່ຄຳສິງເນາະ. ໂດຍ. ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ເງິນທີ່ຊື້ເປັດມາ ຂໍໃຫ້ກັບຄືນສູ່ພໍ່ຮ້ອຍເທົ່າພັນເທົ່າເດີ. ໂດຍ. ໂດຍເນາະ. ພີ່ນ້ອງເອີຍເນາະ ແລະທາງລຸງເຮີມຢູ່ ໂດຍ ເວົ້າຫຍັງເຖິງພໍ່ເພິ່ນແດ່? ລູກກະ ໂອ້ ກິນແຊບກິນນົວພໍ່ເອີຍ. ໂດຍ ຂອບມຸກຂອບໃຈພໍ່ຫຼາຍໆ ພໍ່ຄຳສິງເນາະ ທີ່ເພິ່ນມີຄວາມເມດຕາຕໍ່ທີມງານຂອງຊຸມລູກ ແລ້ວກະ ໂດຍ ນີ້ແຫຼະ ສູ່ກັນກິນເບິດສູ່ຄູ່ສູ່ຄົນ ກະບໍ່ໄດ້ຄົບໜ້າພົບຕາກັນປານໃດ. ໂດຍ. ແຕ່ວ່າກິນໄດ້ເທົ່າທີ່ຢູ່ນຳກັນເນາະ. ແມ່ນ. ກະອີ່ມໜຳສຳລານພໍ່ເອີຍ ຈັ່ງໃດກະຂໍໃຫ້ພໍ່ມີຄວາມສຸກຄວາມຈະເລີນເດີ ທີ່ພໍ່ໄດ້ສົ່ງເງິນສົ່ງທອງມາຊື້ແນວຢູ່ແນວກິນໃຫ້ທາງຊຸມລູກໆກິນ. ຂໍໃຫ້ພໍ່ລ່ຳໆລວຍໆ ເຮັດຫຍັງທຳຫຍັງກໍຂໍໃຫ້ຈະເລີນຈະເລີນຮຸ່ງເຮືອງ ສຸຂະພາບພະລານາໄມແຂງແຮງເດີພໍ່ເດີ. ສາທຸເນາະ. ເອົາ ທາງບ່າວຊຽງເນາະ ບ່າວຊຽງນີ້ແຫຼະພີ່ນ້ອງເອີຍ ພໍ່ເພິ່ນວ່າ ໂອ້ຍເນາະ ຝາກບ່າວຈັນຂອບມົກຂອບໃຈເພິ່ນແດ່ວ່າຊັ້ນພີ່ນ້ອງເອີຍ ເອົາໄປສູ້ຕໍ່ລົບກັບອັນວ່າເຈົ້າຂອງກົກໄມ້ເພິ່ນວ່າຊັ້ນພີ່ນ້ອງເອີຍ ສຳເລັດເນາະ. ມື້ນີ້ກໍເອົາເປັດໂຕໜຶ່ງພີ່ນ້ອງເອີຍ ສູ່ເພິ່ນກິນມື້ນີ້. ໂດຍ ກໍຂອບມຸກຂອບໃຈທາງພໍ່ຄຳສິງເນາະ ພ້ອມຄອບຄົວ ທີ່ໄດ້ເບິ່ງແຍງທາງລູກຫຼານ ໂດຍ ອາຫານການກິນຄ່ຳຄືນໃນມື້ນີ້ເນາະ. ໂດຍ ກະ ໂອ້ ແຕ່ລະຄູ່ແຕ່ລະຄົນນີ້ກະອີ່ມອົກອີ່ມໃຈ ອີ່ມບຸນອີ່ມກຸສົນເນາະ ອີ່ມທ້ອງອີ່ມໄສ້ ອີ່ມທຸກຢ່າງມື້ນີ້ພີ່ນ້ອງເນາະ ທີ່ທາງພໍ່ເພິ່ນມອບໃຫ້. ກະຖ້າມີໂອກາດກະໄປຢ້ຽມໄປຢາມບ້ານຫຼັງທີສອງນຳແດ່ເດີເນາະ. ມັນຮູ້ສຶກວ່າຢາກງຽບເຫງົາຢູ່ພີ່ນ້ອງ ໄປຢ້ຽມໄປຢາມທາງນັ້ນນຳແດ່ເນາະ. ໂດຍ ໂດຍ ໂດຍ. ເອົາ ກະມີແຕ່ວ່າຄລິບນີ້ກະ ມົກຂອບໃຈທາງບ່າວຈັນນຳເນາະ ແລ້ວກະທາງທີມງານເຮົາເບິດສູ່ຄູ່ສູ່ຄົນ ທັງພີ່ນ້ອງ FC ຫຼາຍໆເນາະ. ມີແຕ່ວ່າໃຫ້ທາງພໍ່ຄຳສິງພ້ອມຄອບຄົວເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ພະລານາໄມ ໂລກໄພໄຂ້ເຈັບເນາະ ບໍ່ໃຫ້ມາບຽດມາທັດ ໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເນາະ. ສາທຸເນາະ. ໂດຍ ເນາະ ທັງບ່າວບຸນ ທັງອາຈານບໍ່ເນາະ. ເນາະ ຂອບອົກຂອບໃຈພ້ອມກັນນີ້ແຫຼະ. ຂອບອົກຂອບໃຈທາງພໍ່ຄຳສິງເນາະ ທີ່ໄດ້ຝາກເງິນມາຊື້ອາຫານແຊບໆ ໃຫ້ເບິດສູ່ຄູ່ສູ່ຄົນກິນເນາະ ຖືວ່າອີ່ມເນາະມື້ນີ້ ແບບຖືກໃຈເລີຍເນາະ. ແມ່ນ ອາຫານເຮົາກິນແບບນີ້ເນາະ. ໂດຍ. ພໍ່ເພິ່ນກໍມອງເຫັນແບບວ່າອາຫານການກິນເຮົາແບບທຳມະຊາດ ທຳມະຊາດ. ແມ່ນ ຫັ້ນນະ ແນວໜ້າ ແນວໜ້າເພິ່ນວ່າ. ແມ່ນ ແບບບໍ່ໄດ້ຊີຣຽສການຢູ່ການກິນເຮົານະ. ພໍ່ເພິ່ນມອງເຫັນແບບວ່າ ການເຮົາກິນແບບນີ້ແບບວ່າບໍ່ໄດ້ແບບລຽບຫຼູ ແລ້ວກະກິນແບບກັນເອງ ງ່າຍໆເນາະ. ແບບກິນແບບທະຫານເນາະ ຄືວ່າຈັນວ່າແຫຼະເນາະ. ໂດຍ ໂດຍ. ພໍ່ເພິ່ນມັກວ່າເນາະ. ຈັ່ງໃດກໍຂອບມຸກຂອບໃຈທາງພໍ່ ຂອບຄຸນຂອບຄຸນເນາະ. ຂໍໃຫ້ພໍ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍໃຫ້ເດີນທາງໄປໃສມາໃສກໍໃຫ້ປອດໄພ ພ້ອມດ້ວຍຄອບຄົວເດີພໍ່ເດີເນາະ. ໂດຍ ສາທຸ ໂດຍ ຈະໄດ້ລູກເນາະ ກໍຕ້ອງກັບທີມງານເນາະ ຂອບຄຸນພໍ່ຄຳສິງຫຼາຍໆເດີເນາະ ທີ່ຝາກເງິນມາຊື້ນີ້ແຫຼະ ອາຫານການກິນເນາະ. ໂອ້ ຂອງມັກໄດ໋ນີ້ ເປັນຈຸດປະສົງຂອງພໍ່ເພິ່ນໄດ໋ພີ່ນ້ອງເອີຍເນາະ ບໍ່ແມ່ນວ່າທາງບ່າວຈັນເລືອກເອງໄດ໋ເນາະ. ກໍພໍດີເລີຍເນາະ. ຈະໄດ້ກໍຂໍໃຫ້ເນາະ ພໍ່ ແລະ ຄອບຄົວຢູ່ດີມີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີພໍ່ເດີເນາະ. ສິ່ງສຳຄັນກໍຄືສຸຂະພາບເນາະ ແຂງແຮງເນາະ ຄືທຸກຄົນຕ້ອງເນາະ ປາດຖະໜາຢູ່ແລ້ວເນາະ ພີ່ນ້ອງ. ໂດຍ ສຸຂະພາບນີ້ເນາະ ຖ້າສຸຂະພາບບໍ່ດີກໍຄືແບບມີເງິນ 100 ລ້ານ 1,000 ລ້ານກໍ ໂອ້ຍ ເຮັດຫຍັງບໍ່ໄດ້ພີ່ນ້ອງເອີຍເນາະ. ໂດຍ ເອົາ ມື້ນີ້ກໍບໍ່ມີຫຍັງຫຼາຍເນາະ ບ່າວຈັນເນາະ. ໂດຍ ຂອບຄຸນ ຂອບຄຸນຫຼາຍໆເດີ ໂດຍ ພໍ່ເດີ ໂດຍ ເນາະ. ໂດຍ ສາ ທຸ ເອົາ ພີ່ນ້ອງເນາະ ສ່ວນທາງບ່າວຈັນກໍໃນນາມສະພານບຸນພີ່ນ້ອງເນາະ ກໍບໍ່ມີຫຍັງຕອບບຸນແທນຄຸນພໍ່ຄືເກົ່າເນາະ ມີແຕ່ຄຳເວົ້າຄຳຈານີ້ແຫຼະພີ່ນ້ອງເອີຍເນາະ. ກໍຂໍໃຫ້ທາງພໍ່ເນາະ ຢູ່ທາງພຸ້ນກໍຈົ່ງມີສຸຂະພາບຮ່າງກາຍແຂງແຮງເນາະ ກໍສິ່ງຂອງທີ່ທານມາມື້ນີ້ກໍຂໍໃຫ້ອີ່ມອົກອີ່ມໃຈເນາະ ອີ່ມຮ່າງກາຍທາງພໍ່ຢູ່ທາງພຸ້ນຄືກັນເດີພໍ່ເດີເນາະ. ກໍທານມາແລ້ວກໍຢ່າບົກເປັນຫາດ ຢ່າຂາດເປັນວັງເດີເນາະ ຄິດສິ່ງຫຍັງຄິດສິ່ງໃດກໍຂໍໃຫ້ສົມໃຈດັ່ງມະໂນນຶກເນາະ ພີ່ນ້ອງເອີຍເນາະ. ກະພະລານາໄມຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນ ອາຍຸພໍ່ເພິ່ນກະ 60 70 ປີແລ້ວເນາະ ແຕ່ວ່າຍັງແຂງແຮງ ເພາະວ່າເພິ່ນມັກຮ້ອງເພງ ດີດຄີບອດເປັນເບິດທຸກແນວ. ກ່ອນຊິລ່ຳລານີ້ກໍຊິໃຫ້ລຸງເຮີມເພິ່ນໂຊສີມືແບບລູກຄໍໜ້ອຍໜຶ່ງເນາະ ເພາະເພິ່ນມັກຮ້ອງເພງເນາະ. ເອົາ ເພງໃດລຸງຕ້ອງການເນາະ ມອບໃຫ້ພໍ່ເພິ່ນແດ່. ຂ້ອຍໄດ້ເມຍເດັກນ້ອຍຂ້ອຍນະ. ຮະ? ຂ້ອຍໄດ້ເມຍເດັກນ້ອຍຕອນຂ້ອຍຈີບຜູ້ສາວ ຕອນຈີບເມຍແມ່ນ້ອງເນເນ່ຕະກີ້ກະ ເອົາ ນ້ອງແມ່ນ້ອງເນເນ່ຈັກປີ? ຫ່າງກັນ 10 ປີ. ອໍ ແມ່ນ້ອງເນເນ່ມັນກໍລຸ້ນດຽວກັບເຮົານີ້. ແມ່ນ ລຸ້ນຂ້ອຍ. ແມ່ນ ໂດຍເນາະ ແມ່ນ. ເອົາແບບໃດ? ເອົາແບບ ແມ່ນ ຂ້ອຍແບບຜູ້ບ່າວເຖົ້າກັບສາວໄວທີນ. ເອີ ຈັກບາດນີ້ ມາ ມາ. ຜູ້ບ່າວເຖົ້າກັບສາວໄວທີນ. ເອົາໄມ ເອົາໄມເຂົ້າໃກ້ແດ່. ນີ້ເດ້ ໂດຍເນາະ. ຜູ້ບ່າວເຖົ້າກັບສາວໄວທີນ ປີນອາຍຸລົງໄປຫາບໍ່ໄດ້ ນອກຈາກຕາຍແລ້ວໄປເກີດໃໝ່ ແຕ່ກ່ອນຕາຍ ຂໍໃຫ້ໄຫຼລາລາລາ ເອົາຜູ້ເຖົ້າຄົນນີ້ໄປ ເກັບເອົາໄວ້ພິຈາລະນາ ຊິຫາວ່າເຖົ້າບໍ່ຈຽມໃຈ ເອັນດູ ໂອ້ຍ ໂອ້ຍເນາະ ໂອ້ຍ ຂໍໂທດ ຂໍອະໄພຫຼາຍເດີ ໂດຍ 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 ມ່ວນ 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 ສຽງມັນກໍດີດ ມັນກໍຢາກພັດຢາກຫຍັງແດ່ ເພາະວ່າມັນຍັງບໍ່ໄດ້ທີ່ປານໃດ. ເອົາ ເອົາ ໂດຍເນາະ ເອົາ ໂອເຄ ໂອເຄ. ບໍ່ ແບບມັນດີດມັນພັດ ມັນບໍ່ໄດ້ທີ່ປານໃດວ່າຈັ່ງເລີຍ ມັນຕ້ອງເຕີມກວ່ານີ້ໜ້ອຍໜຶ່ງ. ເອົາໃສ່ໜ້າກ່ອນ ຈາກກ່ອນລາກັນຊົນແກ້ວຕຳຈອກນີ້ເປັນຈັ່ງໃດບໍ່ເນາະ? ມາ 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 ລ່ຳສີລາໄດ້ເລີຍພີ່ນ້ອງເອີຍ. ໂດຍ ໂອ້ ເນາະ ປາກໃຫຍ່ ໃຫຍ່ ຂໍຖອດຖົງຖອດເສື້ອໃສ່ເດີບັດນີ້ເດີ. ສະກິລລູກຄໍເພິ່ນບໍ່ທຳມະດາເດີພີ່ນ້ອງເອີຍເນາະ ຖືວ່າມົນແຄນແກ່ນຄູນມາເອງເນາະ. ແມ່ນ ຮະ ສະໜຸກສິງມາດ. ໂອ້ ສະໜຸກສິງມາດບໍ່? ສະໜຸກສິງມາດ. ໂອ້ຍ ເອົາ ໂອເຄຊັ້ນເນາະ ຈັ່ງຊັ້ນຂໍຕົວລາກ່ອນເດີ. ເອົາ ສະບາຍດີ ສະບາຍດີເນາະ ລາພ້ອມບັນຍາກາດຮ້ອງເພງໃຫ້ພໍ່ເພິ່ນ ເຊື່ອວ່າພໍ່ເພິ່ນບີບຄີບອດໄດ້ເມື່ອກີ້ນີ້ພີ່ນ້ອງເອີຍເນາະ. ເພງແນວນີ້ ແນວລູກທົ່ງລູກທຸ່ງ ພໍ່ເພິ່ນໄດ້ເບິດເພິ່ນວ່າພີ່ນ້ອງເອີຍເນາະ. ພໍ່ເພິ່ນມັກສຽງເພງ ກໍເລີຍບັນເລງເພງໜຶ່ງໃຫ້ເພິ່ນພີ່ນ້ອງເອີຍ ຜູ້ບ່າວເຖົ້າກັບສາວໄວທີນວ່າຊັ້ນເນາະ ພີ່ນ້ອງເນາະ. ໄປກ່ອນພີ່ນ້ອງເອີຍ ສະບາຍດີ.